ກໍຄືເຮືອນໃດມີລູກຊາຍເນາະ ເພິ່ນກໍຈະໃຫ້ມານອນຢູ່ແບບນີ້ເນາະ. ແຕ່ວ່າການກິນການຢູ່ກໍຄືກິນຢູ່ກັບພໍ່ແມ່ ແຕ່ວ່າເວລານອນລະມານອນຢູ່ເຮືອນນ້ອຍນີ້ເນາະ. ເວລາມີຜູ້ແສບຜູ້ສາວກໍສາມາດເອົາມານອນຢູ່ນີ້ໄດ້ເນາະ ຕາມທີ່ເຮົາສອບຖາມນຳເພິ່ນຫັ້ນນະ. ເປັນເຮືອນທີ່ວ່າ ໂອ້ ແບບດັ້ງເດີມເນາະ. ນີ້ນະ ອັນນີ້ຂາຍ ອັນນີ້ກໍມາຄົບປີເຂົາເນາະ ປີນອກກໍມາເຮືອກໍ 7 ປີແລ້ວລະ. ອໍ ນີ້ ອັນນັ້ນກໍຄົນລະສີ. ອັນນີ້ກໍ ໜາວເນາະ. ໜາວ ໜາວ ແລ້ວກໍອັນໃດມີກໍໃສ່. ໄປໃສ່ເສື້ອນີ້. ອໍ ເພິ່ນເອົາມາໃຫ້ແລ້ວກໍໃສ່ໄປເນາະ. ໂອ້ ທຸກແຕ່ທຸກວ່າລູກ. ໂດຍ ໂດຍ ໂດຍ. ເອົ້າ ນີ້ພວກ ປາໂທ້ ໂທ້ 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 ພໍ່ແມ່ພີ່ນ້ອງ ເປີດພາບມາໃນມື້ນີ້ເນາະ. ໂອ້ ຄັກເນາະ ມາຢູ່ທີ່ບ້ານ ຕາມທີ່ຖາມເຂົາເຈົ້າເນາະ ບ້ານໂມແລມເນາະ. ສະພາບເຮືອນຊານບ້ານຊ່ອງເພິ່ນກໍແບບດັ້ງເດີມຂະໜາດເນາະ. ບ້ານໂມແລມຢູ່ທີ່ເມືອງເມິງເນາະ ແຂວງບໍ່ແກ້ວເນາະ. ກ່ອນອື່ນກະທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບທຸກທ່ານ ບໍ່ວ່າຈະຢູ່ໃນປະເທດຕ່າງປະເທດເນາະ. ບ່າວລີກໍຂໍຕ້ອນຮັບເຂົ້າສູ່ຊ່ອງຂອງບ່າວລີອີກຄືເກົ່າຄືເດີມເນາະ. ຕອນນີ້ທາງທີມງານຂອງເຮົາ ກໍໄດ້ເດີນທາງມາທີ່ບ້ານໂມແລມເນາະ ເມືອງເມິງ ແຂວງບໍ່ແກ້ວເນາະ, ເປັນຊົນເຜົ່າອາຄາ ພໍ່ແມ່ພີ່ນ້ອງ. ກໍຈະພາພໍ່ແມ່ພີ່ນ້ອງເນາະ ມາເບິ່ງມາຊົມບ້ານເຮືອນ ວິຖີຊີວິດຂອງເພິ່ນເນາະ ຢູ່ໃນບ້ານນີ້ເນາະ, ເຮືອນຊານບ້ານຊ່ອງເພິ່ນຢູ່ຈັ່ງໃດ ກິນຈັ່ງໃດຫັ້ນນະ. ກໍຈະພາພໍ່ແມ່ພີ່ນ້ອງເນາະ ເຂົ້າໄປເບິ່ງໄປຊົມນຳກັນເນາະ. ຕອນນີ້ບ່າວລີກໍຢູ່ໜ້າຈະເປັນທ້າຍໝູ່ບ້ານເນາະ ນີ້ ເພາະວ່າບ້ານເພິ່ນໜ້າຈະສຸດນີ້ເນາະ, ເບິ່ງໄປເຫັນກາງນາຢູ່ຫັ້ນເນາະ, ເຫັນເຮືອນເນາະ ຫຼັງທຳອິດນີ້ ເປັນເຮືອນແບບດັ້ງເດີມທີ່ເພິ່ນຢູ່ເນາະ. ກະເຮືອນເພິ່ນເນາະ ໂດຍລວມກະນີ້ແຫຼະ ຈະມີ ກ່ອນຈະຂຶ້ນຂັ້ນໄດເນາະ ຈະມີບ່ອນມຸງຂຶ້ນຂັ້ນໄດຫັ້ນ ເຮົາກໍຂຶ້ນໄປເນາະ. ຫຼັງຄາກໍລຽບໆ ພໍ່ແມ່ພີ່ນ້ອງ ມຸງດ້ວຍໄມ້ ໄມ້ຟ້າເນາະ. ຄັກໆ ພໍ່ແມ່ພີ່ນ້ອງ ຮົ້ວຮາວເພິ່ນກໍນີ້ ສານດ້ວຍໄມ້ໄຜ່. ໂທ້ໆ ນີ້ ມາເບິ່ງຫຼັງນີ້ນຳກັນ. ນີ້ ເປັນຊົງເດີມເນາະ ພໍ່ແມ່ພີ່ນ້ອງ, ເປັນເຮືອນຍົກພື້ນຂຶ້ນສູງເຕີບ ປະມານ 2 ແມັດ. ໂທ້ໆ ບາງເຮືອນກະເປັນເຮືອນຕຶກເຮືອນກໍແບບນີ້ ເປັນເຮືອນກໍເນາະ ເຮືອນເວລາ ຕາມງົບປະມານ. ໂອ້ໂທ້ ຫຼັງນີ້ນີ້ເພິ່ນໜ້າຈະມ້າງໄປແລ້ວເນາະ, ເພິ່ນໜ້າຈະເປໄປແລ້ວ. ຈະພາພໍ່ແມ່ພີ່ນ້ອງເນາະ ໄປແອ່ວໄປເລາະເບິ່ງນຳກັນ. ໂອ້ ເບິ່ງ ໝາເນາະ ນອນຕາກແດດດີຂະໜາດເລີຍ, ອາກາດໜາວໆເດ້ ນອນຕາກແດດ. ນີ້ຮົ້ວເພິ່ນເນາະ ສານດ້ວຍໄມ້ໄຜ່ ລະອຽດຍິບເນາະ. ໂອ້ ໜ້າຈະຫຼາຍປີຢູ່ເດ້ ເບິ່ງໄມ້ໄຜ່ນີ້. ໂອ້ ພໍ່ແມ່ພີ່ນ້ອງນີ້ ເບິ່ງເຮືອນຫຼັງນີ້ເນາະ. ເຮືອນຊົງເດີມເນາະ. ໂອ້ ພື້ນສູງເຕີບ ຂຶ້ນໄປເນາະ 2 ແມັດປາຍໜ້າຈະໄດ້ຢູ່. ແລ້ວກໍບ່ອນຂຶ້ນຂັ້ນໄດເນາະ ກໍຄືດັ່ງທີ່ເຮົາໄດ້ເຫັນຫຼາຍໆຫຼັງເນາະ ກໍຄືນີ້ເພິ່ນຈະມຸງບ່ອນຂັ້ນໄດເນາະ ຂຶ້ນໄປ ຈະມີບ່ອນລະບຽງເຮືອນເນາະ. ໜ້າຈະເປັນບ່ອນກິນເຂົ້າກິນນ້ຳເນາະ, ແລ້ວກໍອັນນີ້ໜ້າຈະເປັນເຮືອນຄົວເນາະ, ແລ້ວກໍນີ້ໜ້າຈະເປັນເຮືອນນອນ. ສ່ວນຫຼາຍກໍຈະເປັນປະມານນີ້ ເຮືອນເພິ່ນ. ໂອ້ ຫຼັງນີ້ສູງຂະໜາດ. ໂອ້ ນີ້ພໍ່ແມ່ພີ່ນ້ອງເຫັນປ້າຍອັນນີ້ ເມືອງເມິງເນາະ ບ້ານມອນແລມ. ອໍ ຈະມີລົດໄຖຢູ່ໃນຕາລາງ ແລ້ວກໍມີໂຮງສີເຂົ້າພ້ອມ ໃນຂັ້ນໄດເພິ່ນເນາະ ຂັ້ນໄດຂຶ້ນໄປເຮືອນ. ໂທ້ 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 ເປັນຟອກເປັນຟືນເພິ່ນ. ໂທ້ ມານອນຕາກແດດ ສະບາຍໆ. ເປັນຈັ່ງໃດຄູດອຍ? ໂດຍ ສະບາຍດີພີ່ນ້ອງ. ໂດຍ ໂທ້ ຢູ່ບ້ານມອນແລມ. ບ້ານຫຍັງ? ມອນແລມ ມອນແລມ. ປາກບໍ່ຄ່ອຍອອກ ເຈັບລີ້ນ. ເອີຍ ເປັນຫຍັງນີ້? ເຈັບລີ້ນແລ້ວເປັນຫວັດເດ້. ໂທ້ ໂທ້ ບ້ານນີ້ເປັນຊົນເຜົ່າອາຄາ ພໍ່ແມ່ພີ່ນ້ອງ. ມີເຮືອນຊາຍໂສດຢູ່ເດ້ ຕາມທີ່ເບິ່ງໄປ. ນີ້ ຫຼັງນີ້ກໍເປັນບ້ານຊາຍໂສດ ນີ້ ກໍຄືເຮືອນໃດມີລູກຊາຍເນາະ ເພິ່ນກໍຈະໃຫ້ມານອນຢູ່ແບບນີ້ເນາະ. ແຕ່ວ່າການກິນການຢູ່ກໍຄືກິນຢູ່ກັບພໍ່ແມ່ ແຕ່ວ່າເວລານອນລະມານອນຢູ່ເຮືອນນ້ອຍນີ້ເນາະ. ເວລາມີຜູ້ແສບຜູ້ສາວກໍສາມາດເອົາມານອນຢູ່ນີ້ໄດ້ເນາະ ຕາມທີ່ເຮົາສອບຖາມນຳເພິ່ນຫັ້ນນະ. ກໍອາດຈະເປັນຮີດຄອງເພິ່ນບໍ່ເນາະ. ເປັນເຮືອນຫາກະຕັ້ງໃໝ່ເນາະ ຫຼັງນີ້ເນາະ ເປັນເຮືອນລູກຊາຍເພິ່ນ. ໂອ້ໂທ້ ເພິ່ນຕາກໝາກເຜັດເນາະ ຕາກໝາກເຜັດເອົາໄວ້ກິນ ຫຼືວ່າໄວ້ເຮັດເຊື້ອມັນເນາະ. ໂອ້ ສວນຜັກສວນຫອມພຸ້ນ ນີ້ພໍໄດ້ກິນເນາະ. ນີ້ ພໍ່ແມ່ພີ່ນ້ອງ ຫຼັງນີ້ກໍເປັນເຮືອນຊາຍໂສດຄືກັນເນາະ. ເພິ່ນມີລູກຊາຍ ເພິ່ນກໍໃຫ້ມານອນຢູ່ນີ້ ເປັນເຮືອນຊາຍໂສດ. ຊົງເຮືອນເພິ່ນຈະເປັນເຮືອນແບບດັ້ງເດີມ ດັ້ງເດີມເນາະ. ແຕ່ວ່າຫຼັງນີ້ນີ້ມຸງດ້ວຍສັງກະສີເນາະ. ພຸ້ນ ທາງນັ້ນກະ ໂອ້ ເຮືອນຫຼັງນີ້ເນາະ ພໍ່ແມ່ພີ່ນ້ອງ ຍັງເປັນແບບດັ້ງເດີມ ດັ້ງເດີມຢູ່ເນາະ. ໂທ້ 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 ຄັກຢູ່ ພໍ່ແມ່ພີ່ນ້ອງ ເຮືອນເພິ່ນ. ເປັນເຮືອນມຸງດ້ວຍໄມ້ຝ້າເນາະ ແລ້ວກໍເຮັດລະບຽງຂຶ້ນໄປ ແລ້ວກໍບ່ອນຂັ້ນຄັນໄດກໍຄືເພິ່ນມຸງ. ສະບາຍດີ ກິນເຂົ້າ ບໍ່ໄປໂຮງຮຽນນະ? ຮະ? ໄປ ເຂົ້າ ປ.ຫຍັງລະ? ປ.4 ແລ້ວ. ໂອ້ ເວົ້າພາສາລາວໄດ້ແລ້ວເນາະ. ເຈົ້າເປັນຊົນເຜົ່າຫຍັງ? ຮູ້ບໍ່? ອາຄາ. ແມ່ນ ແມ່ນແທ້. ກິນເຂົ້າກັບຫຍັງ? ບາງຄຳເພິ່ນກໍ ນ້ອງກໍບໍ່ຮູ້ຫັ້ນນະ. ອາຍເຮົາແລດເລີຍ. ໃນເຮືອນເພິ່ນເນາະ ກໍຄືບ່ອນຂັ້ນໄດນີ້ນະ ນີ້ຈະມີມຸງແບບນີ້ນະ ມຸງນີ້ ແລ້ວກໍຈຶ່ງຂຶ້ນເມືອນະ. ບ່ອນຫັ້ນກໍເປັນບ່ອນນັ່ງພັກຜ່ອນ ນັ່ງຫຼິ້ນເນາະ. ໂອ້ ນີ້ພໍ່ແມ່ພີ່ນ້ອງ ຫຼັງຄາເພິ່ນເນາະ ເຮັດແບບລຽບໆງາມໆເລີຍ ເບິ່ງເນາະ. ຕ່າງຈາກເຂດເຮົາຫັ້ນນະ ເຂດເຮົານີ້ຈະບໍ່ເປັນແບບນີ້ເນາະ. ເປັນເຮືອນທີ່ວ່າ ໂອ້ ແບບດັ້ງເດີມເນາະ. ນ້ຳ ຄວາມສະດວກ ນ້ຳໃຊ້ເພິ່ນສະດວກສຸດ ພໍ່ແມ່ພີ່ນ້ອງ. ຕໍ່ແຕ່ໃສມານີ້ ນ້ອຍ? ຕໍ່ແຕ່ທາງໃດມາ? ນ້ຳອັນນີ້ ເອົາທາງໃດມາ? ເອົາຢູ່ພຸ້ນມາ. ໂອ້ ອອກແຮງເນາະ. ແຕ່ກີ້ເຫັນນ້ອງເປີດ ພຸ້ນ ພຸ້ນ. ໂອ້ ນ້ຳບັກໃສນີ້ ກິນໄດ້ອະ? ໄດ້. ໂອ້ ຄັກນີ້ ນ້ຳສະດວກສະບາຍສຸດເລີຍ. ເພິ່ນໃຊ້ນ້ຳແບບນີ້ເນາະ ເປັນນ້ຳທີ່ຕໍ່ມາຈາກລຳທານ ຕໍ່ມາແຕ່ຫ້ວຍແຕ່ຮ່ອງພຸ້ນລະ. ໂທ້ ມີທາງໄປຢູ່ບໍ່ເຂດນີ້? ໜ້າຈະມີຢູ່. ສະບາຍດີ. ເອະ ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງກ່ອນນີ້? ຫົວ ບໍ່ຮູ້ວ່າແມ່ນຫຍັງອັນນີ້. ໂອ້ ໃນເຮືອນເພິ່ນຄັກ. ສະບາຍດີ. ສະບາຍດີ. ໂດຍ. ໂອ້ ເຈົ້າບໍ່ແມ່ນຊາຍໂສດອະ? ຮະ? ເຈົ້າບໍ່ແມ່ນຊາຍໂສດອະ? ບໍ່ແມ່ນ. ບໍ່ແມ່ນ ມີເມຍແລ້ວ? ເອີ ໂສດ ໂສດ ຍັງບໍ່ມີ. ໂສດຢູ່ເນາະ? ບໍ່ມີເຮືອນນ້ອຍຄືເຂົາອະ? ຫືມ? ບໍ່ໄດ້ຕັ້ງເຮືອນນ້ອຍຄືເຂົາອະ? ຕັ້ງເຮືອນແລ້ວກໍໄປຢູ່ຫັ້ນນະ. ບໍ່ໄດ້ຕັ້ງເນາະ? ບໍ່ໄດ້ຕັ້ງ. ແຕ່ວ່າຂ້ອຍກາຍມາເຫັນສອງສາມຫຼັງຢູ່. ບາງຄົນກໍຕັ້ງເນາະ. ບາງຄົນກໍບໍ່ຕັ້ງ. ອັນນີ້ແລ້ວແຕ່ເຮົາອະ ຫຼືວ່າຈັ່ງໃດ? ແລ້ວແຕ່ເນາະ. ເຈົ້າບໍ່ຢາກຕັ້ງຕິ ເຈົ້າຜູ້ຫຼໍ່ໂພດ ຢ້ານຜູ້ສາວມານອນນຳຫຼາຍຄົນຕິ. ຕັ້ງຫຍັງນະ? ເອ ຕັ້ງເຮືອນນ້ອຍໆນະ. ອໍ ຕັ້ງເຮືອນນ້ອຍແລ້ວກໍຊາຍໂສດໄປຢູ່ຫັ້ນນະ. ບໍ່ຢາກຕັ້ງ. ບໍ່ຢາກຕັ້ງ. ເປັນຫຍັງ? ຢ້ານຜູ້ສາວມານອນນຳ. ນີ້ຂໍຖາມແດ່ ອັນນັ້ນແມ່ນຫຍັງອັນນັ້ນ? ອັນນີ້ນະ. ຕົວນີ້. ໂດຍ. ຕົວນີ້ມີອັນນ່າ ຄອດປະເພດສຸຂະພາບ. ຮະ? ຮີດຄອງອັນນ່າ ປະເພດອາຄານນະ. ອໍ ເປັນຮີດຄອງ. ເອີ ທຸກເຮືອນຕ້ອງມີອະ ຫຼືວ່າຈັ່ງໃດ? ຮະ? ທຸກເຮືອນຕ້ອງມີເນາະ. ຢູ່ນຳກັນຈັກຄົນເຮືອນນີ້? ພໍດີຜູ້ຊາຍສາມຄົນ ຍິງຄົນໜຶ່ງ ແລ້ວແມ່ຄົນໜຶ່ງ. ອໍ ພໍ່ເດ້? ພໍ່ນີ້ມັນເສຍຊີວິດແລ້ວ. ອໍ ເສຍໃຈນຳເດີ. ເອົາ ອັນຊາຍສາມຄົນນີ້ເອົາເມຍບໍ່ລະ? ຍັງ. ຍັງເບິດທັງສາມເລີຍ? ຍັງໂສດຢູ່. ເອົາ ຖ້າວ່າຕັ້ງເຮືອນກໍຕັ້ງສາມຫຼັງເອົາເນາະ. ເຂົາກໍຕັ້ງບໍ່ຕັ້ງຮູ້ແຫຼະ. ເມື່ອກີ້ ແຕ່ກີ້ຂ້ອຍມາເຫັນສອງສາມຫຼັງຢູ່ຫັ້ນ ແຕ່ວ່າເຈົ້າຂອງເພິ່ນບໍ່ຢູ່ນີ້. ອໍ ກໍເລີຍວ່າບໍ່ຮູ້ວ່າເພິ່ນເປັນຫຍັງຈຶ່ງຕັ້ງເຮືອນແບບນັ້ນຫັ້ນນະ. ຢາກຕັ້ງກໍຕັ້ງກໍໄດ້ເນາະ. ແມ່ນ. ບໍ່ຢາກຕັ້ງກໍບໍ່ເປັນຫຍັງເນາະ. ອໍ ນີ້ ໄອ້ນີ້ມາຈາກໃສລະ? ອັນນີ້ ອັນນີ້ມາແຕ່ເມືອງຜາອຸດົມ. ເມືອງຜາອຸດົມ. ເຄີຍໄປບໍ່? ບໍ່ເຄີຍ. ບໍ່ເຄີຍ. ໂອ້ ເມືອງຜາອຸດົມ ທາງຈາກເມືອງຫ້ວຍຊາຍໄປທາງລຳບາກເດ້. ເອີ ລຳບາກແຫຼະ. ແມ່ນ ມີແຕ່ສອງເມືອງຫັ້ນແຫຼະລຳບາກນະ ທາງນະ. ແຕ່ວ່າດຽວນີ້ເມືອງເມິງກໍດີແລ້ວເນາະ. ດີແລ້ວ. ແຕ່ວ່າທາງໄປເມືອງຜາອຸດົມຍັງລຳບາກຢູ່. ມາແຕ່ອ້າຍຄົນດຽວ? ສາມຄົນ. ສາມຄົນ. ໂດຍ ໝູ່ອ້າຍຢູ່ເທິງພຸ້ນສອງຄົນ. ອໍ ບໍ່ເຄີຍເຫັນແນ່ ມາຊອກເບິ່ງ. ອໍ ແມ່ນແຫຼະ ແມ່ນ. ບໍ່ເຄີຍເຫັນເຮືອນແບບນີ້ ມັນແປກຫູແປກຕາດີນະ. ຂອບໃຈເດີ. ໂດຍໆ ບໍ່ເປັນຫຍັງນະ. ໂດຍ ອອກໄປຊອກເບິ່ງຫຼາຍບ່ອນ. ໂທ້ ມັນກະຂຶ້ນກັບສ່ວນຕົວ ພໍ່ແມ່ພີ່ນ້ອງເນາະ. ບາງຄົນກະຕັ້ງເຮືອນຊາຍໂສດເນາະ ບາງຄົນກະບໍ່ໄດ້ຕັ້ງຫັ້ນນະ ກະແລ້ວແຕ່ເນາະ. ບໍ່ແມ່ນວ່າທຸກຄົນຕ້ອງໄດ້ຕັ້ງ ຄືເຮືອນຫຼັງນີ້ເນາະ. ໂອ້ ພຸ້ນ ຄືກັນ ພໍ່ແມ່ພີ່ນ້ອງເນາະ. ອັນນີ້ເປັນເຮືອນໃຫຍ່ ບ່ອນນອນເນາະ. ແລ້ວກໍທາງນີ້ກໍເປັນເຮືອນຄົວເນາະ ໜ້າຈະເປັນເຮືອນຄົວໂຕນີ້ເນາະ. ພາເລາະພາທ່ຽວເດີ ພຸ້ນ. ໂອ້ ນ້ຳສະດວກສະບາຍ ພໍ່ແມ່ພີ່ນ້ອງ ນ້ຳສະບາຍເດ້ນາງ. ນ້ຳອັນນີ້ເອົາທາງໃດມາໄດ້ນ້ຳອະ? ຕໍ່ຢູ່ພຸ້ນມາ ບໍ່ຮູ້. ແຮງບໍ່? ອອກຫຼາຍບໍ່ນ້ຳນະ? ລອງເປີດເບິ່ງ. ໂອ້ ອອກຫຼາຍເນາະ. ກິນໄດ້ບໍ່? ກິນໄດ້. ນ້ອງຢູ່ ມ.ຫຍັງລະ? ມ.3 ແລ້ວ. ເລີກໂຮງຮຽນມາເນາະ. ຢູ່ໃສເດ້ເຮືອນນ້ອງອະ? ຢູ່ພຸ້ນ. ນ້ອງຊື່ຫຍັງ? ຮະ? ເພີ. ອໍ ຮຽນເກັ່ງບໍ່? ຮຽນເກັ່ງຢູ່ອະ? ເກັ່ງຢູ່. ໄດ້ທີໜຶ່ງບໍ່? ເພິ່ນມາໃຊ້ນ້ຳ ເພິ່ນມາຕັກນ້ຳເອົາໄວ້ກິນ. ລ້າງຖ້ວຍລ້າງບ່ວງພ້ອມເນາະ. ໂອ້ ດຸໝັ່ນ ດຸໝັ່ນ ດຸໝັ່ນ. ນີ້ ເລີກໂຮງຮຽນມາກໍມາຕັກນ້ຳກິນ ລ້າງຖ້ວຍລ້າງບ່ວງໃຫ້ພໍ່ໃຫ້ແມ່. ອໍ ພຸ້ນກອງຟືນເພິ່ນເນາະ ເອົາໄວ້ໃຊ້ແຕ່ງຄົບແຕ່ງກິນ ແຕ່ງຢູ່ຄົວກິນເນາະ. ອັນນີ້ເພິ່ນຕາກໝາກເຜັດເນາະ. ໂອ້ ໂທ້ ຄັກ ຕາກໝາກເຜັດເນາະ ເອົາໄວ້ແຕ່ງຢູ່ຄົວກິນ. ໂອເຄ ດຽວເຮົາຈະຂຶ້ນເມືອທາງນີ້ຕື່ມ ໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ໂອ້ ທາງນີ້ໄປໄດ້ບໍ່? ບໍ່ເຄີຍມາເດີ. ເອົາ ຍ່າງເລາະໄປນຳກັນເນາະ ພໍ່ແມ່ພີ່ນ້ອງ. ໂອ້ ເຮືອນຫຼັງນີ້ບັກໃຫຍ່ ແຕ່ວ່າເພິ່ນໄດ້ປີໄດ້ມ້າງແລ້ວເນາະ. ນີ້ ເຮືອນຫຼັງນີ້ໃຫຍ່ຂະໜາດ ແຕ່ເພິ່ນມ້າງ ມ້າງໄປລະ. ນີ້ ບໍ່ມີຄົນຢູ່ແລ້ວເນາະ. ໂອ້ ໃຫຍ່ເຕີບ ເປັນເຮືອນໄມ້ທີ່ວ່າໃຫຍ່ພໍສົມຄວນ. ເຮົາມານີ້ເປັນຊ່ວງຕອນສວາຍເນາະ ກໍເລີຍວ່າບໍ່ຄ່ອຍເຫັນຄົນຫຼາຍພໍປານໃດ. ນີ້ ເຮືອນສອງຫຼັງນີ້ຄືກັນເປະເລີຍເນາະ ແຕ່ວ່າຕ່າງເຮືອນນີ້ເຮັດແງບຄົນລະອັນ ອັນນີ້ຈະນ້ອຍກວ່າ. ໂອ້ ໂທ້ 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 ມີຜູ້ເຖົ້າຢູ່ເຮືອນ. ໂດຍ ສະບາຍດີ. ຢູ່ຜູ້ດຽວພໍ່ເຖົ້າ? ບໍ່ຊ່າງໄປທີ່ໃດ. ອ້າວ ເປັນມາຫຍັງ? ເຈັບຂາ. ເຈັບຂາ. ປີ 2 ປີປາຍແລ້ວ ບໍ່ຊ່າງລຸກ ບໍ່ຊ່າງຕີ. ເຮົາຂຶ້ນກໍໄດ້ອະ? ໄດ້ ນະ ໄດ້ໝົດ. ໂດຍ ໂດຍ ເປັນມາຫຍັງ? ມາລົງແລ້ວກໍຂີ່ລົດ ເຈັບເດ້. ໂອ້ ລົ້ມ. ລົ້ມແລ້ວກໍໄປບໍ່ໄດ້. ລົງກໍໄປໂຮງໝໍກໍມາປົວບໍ່ໄດ້ ຂາກໍ ກະດູກກໍບໍ່ຫັກ ບໍ່ຫັກ ອາຫານນີ້ບໍ່ຫັກແລ້ວ ຫັກກໍ ຈັກປີແລ້ວຊັ້ນນະ? ປີປາຍ 4 ເດືອນ 5 ເດືອນແລ້ວກະ. ແລ້ວອີ່ພໍ່ຢູ່ນຳໃຜຊັ້ນນະ ຢູ່ນີ້? ຢູ່ນຳສອງເຖົ້າ ແມ່ເຖົ້າກໍບໍ່ມີລູກ ບໍ່ມີເຖົ້າ. ອ້າວ ອີ່ພໍ່ກັບອີ່ແມ່ບໍ່ມີລູກ? ບໍ່. ຢູ່ນຳກັນສອງຄົນໄດ໋? ຊັ້ນອີ່ແມ່ໄປທາງໃດດຽວນີ້? ແມ່ເຂົາໄປເກັບຜັກ ໄປແລ້ວ. ແລ້ວ ແລ້ວ ອັນເຂົ້ານ້ຳເດ້ ເອົາທາງໃດມາກິນ? ເຂົ້ານ້ຳພີ່ນ້ອງວ່າ ນຳພີ່ນ້ອງ ລູກພີ່ລູກນ້ອງເຂົາມາສົ່ງໃຫ້. ລູກພີ່ລູກນ້ອງເນາະ. ເພິ່ນກໍຢູ່ບ້ານນີ້ຕິ? ໂອ້ ຖ້າເພິ່ນບໍ່ເອົາມາໃຫ້ນີ້ລຳບາກເນາະ. ໂອ້ ລຳບາກແທ້. ໄດ້ໄປໂຮງໝໍແລ້ວຊັ້ນນະ? ໄດ້ໄປໂຮງໝໍ ໄປຮອດແຂວງພຸ້ນ ກໍມາໄປກວດເອັກຊະເຣ ກໍກະດູກນີ້ບໍ່ຫັກ ປາກໍເສຍນີ້ມາ ຂາດແລ້ວວະ. ໂອ້ ຊີ້ນຂາດ. ເອີ. ໂອ້ ກ້າມເນື້ອເນາະ. ກ້າມເນື້ອຂາດ. ໄປເຮັດມາຫຍັງຄືວ່າລົ້ມອະ? ວ່າໄປທ່ຽວ ໄປທ່ຽວກັບບ້ານນີ້. ເອີ ຍ່າງໄປຕາມກາງບ້ານນີ້ໄດ້. ເອີ. ຄົນນີ້ກໍມາເຈັບ ຄົນນີ້ກໍເວລາ ຢ່າງໜ້ອຍອາຍຸ 10 ປາຍມັນນັ້ນ. ຂວາຕໍ່ ຄວາຍສຸກ ຕໍ່ ຄວາຍສຸກແລ້ວກໍມາໂຕຫາທີ່ນີ້. ໂອ້ ໂຕຄວາຍທໍ. ເອີ ຄວາຍຊົນ ທີ່ກໍມາຂາໂຕນີ້ພໍດີ ແລ້ວກໍຍ່າງໄປຍ່າງມາ ເວລານະ ຜູ້ໂຕໜຶ່ງເອ. ດຽວຈະກໍລົງມາ ແຕ່ລົງມານີ້ຫາບໍ່ເຈັບປານໃດນະ ມືຕາຍບໍ່ຊື່ຊອງເລີຍ. ອໍ ກໍຄົນມາຫາເອົາມາຢູ່ເອົານີ້ມາ ບໍ່ຊ່າງຮູ້ ບໍ່ຊ່າງຕີກັນແລ້ວ. ຕອນນີ້ພໍລົ້ມນະ ສອງມື້ ສາມມື້ແລ້ວໄປໂຮງໝໍ ໄປແຂວງ ໄປກວດທ້ອງນີ້ ໂອ້ ໄປໂຮງໝໍໃຫຍ່ແລ້ວ ພໍ່ເຖົ້າວ່າ ພໍ່ເຖົ້າກໍບໍ່ມີເງິນນີ້ ມັນຈະໄປກໍບໍ່ໄດ້. ອໍ ໂດຍ ໂດຍ. ດຽວນີ້ກໍເງິນຈຸງຫົວໃຈກໍບໍ່ມີ ແຕ່ວ່າຊື້ຢູ່ຊື້ຢາກໍບໍ່ມີ. ຖືແຕ່ທົ່ວຫົວໃຈກໍບໍ່ໄດ້ ອາຍຸກໍ ແມ່ເຖົ້າກໍ 75 ແລ້ວ ອັນນີ້ 76 ແລ້ວ ອັນນີ້ກໍ 74 ແລ້ວ. ອີ່ພໍ່ 74 ປີ. ອີ່ແມ່ຫັ້ນ 76. 76. ຂໍອະນຸຍາດຖາມແດ່ ພໍ່ຊື່ຫຍັງເດ້? ຊື່ພຽວສາ. ຮະ? ພຽວສາ. ພຽວສາ. ເອີ. ອໍ ອີ່ພໍ່ພຽວສາເນາະ. ດຽວນີ້ຍ່າງບໍ່ໄດ້? ຍ່າງບໍ່ໄດ້ແລ້ວ ມາເຮັດກິນອອກມາຈັ່ງນີ້. ໂອ້ ມີແຕ່ຄານເອົາເນາະ. ເຮັດຈັ່ງໃດ ຄານ ຄານອອກມາເນາະ. ໂອ້ໂຫ ເບິ່ງຖົງຕີນເພິ່ນ ຂາດແລ້ວຖົງຕີນ. ຈັ່ງນີ້ ຖົງຕີນຂາດ. ໂຕນີ້ແຫຼະ ມາໂຕຈອນີ້ ໂຕນີ້ຂານີ້. ອັນນີ້ແນ່ ອັນນີ້ຂາດແລ້ວ ອັນນີ້ນະ. ອັນນີ້ຂາດ ອັນນີ້ກໍມາຄົບປີຂ້າງນອກ ປີນອກກໍມາເຮືອກໍເຈັບປີແລ້ວລະ. ໂອ້ ນີ້ ອັນນັ້ນກໍຄົນລະສີ. ເອີ ອັນນີ້ກໍ ໜາວເນາະ. ໜາວ ໜາວ ແລ້ວກໍອັນນັ້ນມີກໍໃສ່. ໄປໃສ່ເສື້ອອັນນີ້. ອໍ ເພິ່ນເອົາມາໃຫ້ແລ້ວກໍໃສ່ໄປເນາະ. ໂອ້ ທຸກແຕ່ທຸກວ່າລູກ. ໂດຍ ໂດຍ ໂດຍ. ເອົ້າ ນີ້ພໍ່ລູກ ອັນນັ້ນ ເອົາເງິນໃຫ້ໄວ້ຊື້ຢາກິນເດີ. ຈັກເລັກຈັກນ້ອຍ ພໍ່ແມ່ພີ່ນ້ອງເອີຍ. ໂອ້ ບໍ່ສຸລາຈ້ອງລະ ລູກເອີຍ ເປັນເອົາໄປໄປມາກໍ ອັນນີ້ ອັນລູກໃຫ້ 50 ພັນເດີ. ເອີ ໂອ້ ໂອເຄ ໂດຍ ໂດຍ ໂດຍ. ຊື້ຢູກຊື້ຢາເດີ. ຢູ່ທີ່ ຢູ່ໃສກໍຢູ່ດີກິນຫວານເດີ ບໍ່ໃຫ້ເຈັບບໍ່ໃຫ້ໄໝ້. ໂດຍ ສາທຸ. ໂດຍ ໂດຍ. ລູກຕາທັງໝົດ ເປັນທັງໝົດ ຄອບຄົວທັງໝົດ ຢູ່ດີກິນຫວານ. ໂດຍ. ກິນບາຍມີແຮງ. ໂດຍ ໂດຍ ສາທຸ. ອີ່ພໍ່ອີ່ແມ່ຄືກັນເດີ ຢູ່ດີມີແຮງເດີ. ເຈົ້າ. ໂດຍ ໂດຍ. ເອົາ ລູກຊິໄດ້ກັບກ່ອນເດີ. ເຈົ້າ. ລູກມາຫຼິ້ນ ເຫັນກໍເລີຍມາລົມນຳ. ເຈົ້າ. ໂດຍ ໂດຍ. ເອົາ ກັບກ່ອນ ຢູ່ດີມີແຮງເດີ. ເອີ ເຈົ້າ. ເອີ ເພິ່ນຢູ່ສອງເຖົ້າ ພໍ່ແມ່ພີ່ນ້ອງເອີຍ ແລ້ວກໍອີ່ພໍ່ເພິ່ນກໍຍ່າງບໍ່ໄດ້ ມີແຕ່ ນາກໍບໍ່ໄດ້ນາ ກິນກໍບໍ່ມີຫຍັງກິນ ໃຫ້ກິນກໍບໍ່ວ່າ ມີຢູ່ໄດ້ ທຸກມື້ທຸກວັນຢູ່ເປັນ. ໂດຍ ກໍເພິ່ນຢູ່ຜູ້ດຽວ ແລ້ວກໍແມ່ເຖົ້າກໍເຖົ້າແກ່ແລ້ວນະ ຜູ້ໃດກໍແກ່ໝົດແລ້ວເນາະ ກໍອັນຄົບອັນກິນກໍມີແຕ່ລູກພີ່ລູກນ້ອງເອົາມາໃຫ້ກິນ ເພິ່ນວ່າເນາະ. ເຮົາມາເຫັນ ເຮົາກໍເຫັນລະ ເອົາເງິນທີ່ຜູ້ໃຫຍ່ໃຈບຸນສົ່ງມາປະໄວ້ນຳເຮົາຫັ້ນ ຊ່ວຍເຫຼືອໄປເນາະ ພໍ່ແມ່ພີ່ນ້ອງເນາະ 50 ພັນກີບ. ນີ້ເຮືອນຫຼັງນີ້ເນາະ ເປັນຊົງຄ້າຍໆກັນໝົດເລີຍ ຖ້າວ່າເປັນເຮືອນດັ້ງເດີມ ຊົງຄ້າຍໆກັນ. ທາງນີ້ໜ້າຈະສຸດສ່ຳນີ້ເນາະ. ແລ້ວກໍມີແຍກຂຶ້ນມານີ້ອີກ ກໍໜ້າຈະປະມານນີ້ເນາະ ພໍ່ແມ່ພີ່ນ້ອງ. ບ່າວລີກໍພາເລາະພາທ່ຽວເກືອບໝົດທຸກຊອກທຸກມຸມ. ແຕ່ວ່ານ້ຳເພິ່ນນີ້ ໂອ້ ສະດວກ ສະດວກແຮງເນາະ. ເຮົາເບິ່ງເຫັນກັອກເນາະ ນີ້ ແຕ່ລະເຮືອນເກືອບວ່າມີຄົບເລີຍ. ນີ້ ເຮືອນຫຼັງນີ້ຫາກະຕັ້ງໃໝ່ເນາະ ຕາມທີ່ເບິ່ງ ນີ້ ແບບດຽວກັນເນາະ ຈະມີເຮືອນໃຫຍ່ ເຮືອນຄົວ ແລ້ວກໍບ່ອນລະບຽງນັ່ງຫຼິ້ນເນາະ. ນີ້ ກັອກນ້ຳ ເອົາໄວ້ໃສ່ນ້ຳໃສ່ໃນເນາະ. ໂອເຄ ພໍ່ແມ່ພີ່ນ້ອງເນາະ ສຳລັບຄລິບນີ້ ບ່າວລີກໍເອົາມາຝາກມາຕ້ອນໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ ກໍຄືຢູ່ທີ່ບ້ານມອນແລມເນາະ ຢູ່ທີ່ເມືອງເມິງ ແຂວງບໍ່ແກ້ວ ເປັນຊົນເຜົ່າອາຄາເນາະ ພໍ່ແມ່ພີ່ນ້ອງ ກະມາອັບເດດເຮືອນຊານບ້ານຊ່ອງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມນຳກັນເນາະ. ສຳລັບຄລິບນີ້ ບ່າວລີກະເຫັນຜູ້ເຖົ້າເນາະ ຜູ້ໜຶ່ງ ເພິ່ນກະພິການເນາະ ໄປບໍ່ໄດ້ແລ້ວເນາະ ຕອນຍັງໜຸ່ມກໍຖືກຄວາຍຊົນເນາະ ຂາຫັກຫັ້ນນະ ຕໍ່ມາກໍມາລົ້ມ ແລ້ວກໍກ້າມເນື້ອສີກ ກ້າມເນື້ອຂາດເນາະ ກໍຍ່າງບໍ່ໄດ້ເລີຍເນາະ. ຢູ່ນຳກັນສອງເຖົ້າ ອາຍຸຜູ້ໃດກໍ 70 ປາຍປີໝົດແລ້ວ. ເລື່ອງການຢູ່ການກິນກໍຄືມີທາງລູກພີ່ລູກນ້ອງເອົາມາແບ່ງປັນໃຫ້ເນາະ ຖ້າເພິ່ນບໍ່ເອົາມາກໍບໍ່ໄດ້ກິນຫັ້ນນະ. ກະເຮົາກໍເລີຍຊ່ວຍໄປ 50,000 ກີບເນາະ ກະຕ້ອງຂໍຂອບອົກຂອບໃຈເນາະ ຜູ້ໃຫຍ່ໃຈບຸນຂອງເຮົາກໍຄືທາງປ້າເງິນເນາະ ທີ່ເພິ່ນສົ່ງເງິນມາໄວ້ນຳເຮົາ ເຮົາກະເຫັນກະຊ່ວຍ ເຫັນຜູ້ທີ່ທຸກຍາກກະໄດ້ແຈກຢາຍກັນໄປຜູ້ເລັກຜູ້ນ້ອຍເນາະ ໃຫ້ມັນທົ່ວມັນເຖິງກັນຫັ້ນນະ. ກະຂໍໃຫ້ເພິ່ນຈົ່ງຢູ່ດີມີແຮງ ຢູ່ດີມີສຸກເນາະ ໄປທາງບົກກໍຂໍໃຫ້ໄດ້ຄຳ ໄປທາງນ້ຳກໍຂໍໃຫ້ໄດ້ເພັດໄດ້ພອຍເນາະ ສາທຸ. ໂອເຄ ສຳລັບຄລິບນີ້ ບ່າວລີກໍຂໍຂອບອົກຂອບໃຈເດີທຸກທ່ານທີ່ເຂົ້າມາຕິດຕາມຮັບຊົມ. ຂໍໃຫ້ທຸກທ່ານທີ່ເຂົ້າມາຕິດຕາມຮັບຊົມຄລິບນີ້ ຈົ່ງຢູ່ດີມີແຮງ ຢູ່ດີມີສຸກ ລ່ຳລວຍສຸຂະພາບ ລ່ຳລວຍເງິນທອງ ປະສົບຜົນສຳເລັດໃນໜ້າທີ່ການງານທຸກປະການເນາະ ສາທຸ. ແລ້ວພົບກັນໃໝ່ໃນຄລິບຕໍ່ໄປເນາະ ສ່ວນວ່າຈະເປັນຄລິບໃດ ແລະ ຢູ່ໃສກໍຢ່າລືມໃຫ້ກຳລັງໃຈກັນຄືເກົ່າຄືເດີມ. ສຳລັບຄລິບນີ້ຂໍຕົວລາໄປກ່ອນເດີ ແລ້ວພົບກັນໃໝ່. ສະບາຍດີ.